ບໍ່ໄດ້ໃສ່ເກີບບໍ່ເຈົ້າ? ເປັນແນວໃດ? ບໍ່ມີເກີບ. ຊິໃຫ້ນ້ອງເພິ່ນແບກສ່ຳນີ້ ສ່ຳນີ້ໄດ້ບໍ່? ໂຜດທ່ານບ່າວເລ່ ກັບໂຜດທ່ານນ້ອງເພິ່ນ. ຖ້າອ້າຍຖືກນີ້ ຈະຢາກໃຫ້ອ້າຍເຮັດຫຍັງ? ຫຼືວ່າຢາກໄດ້ນ້ຳ ຫຼືວ່າຢາກໃຫ້ອ້າຍເຮັດຫຍັງ? ຢາກໄດ້ຫຍັງ? ຢາກໄດ້ນ້ຳ. ນ້ຳ. ເຮືອນບໍ່ ຢາກໄດ້ບໍ່? ຢາກ. ຢາກໄດ້ນ້ຳ ຢາກໄດ້ເຮືອນ ຢາກໄດ້ຫຍັງອີກ? ຢາກໄດ້ໄຟເນາະ. ສະບາຍດີ ສະບາຍດີ FC ເພິ່ນແດ່. ສະບາຍດີ. ມື້ນີ້ນ້ອງກະມາເອົາຟືນເນາະ. ໂດຍ. ຟືນພໍ່ແມ່ເພິ່ນຕັດໄວ້. ນີ້ກະເປັນຊ່ວງລະດູຝົນນະພີ່ນ້ອງ. ບໍ່ໄດ້ໃສ່ເກີບບໍ່ເຈົ້າ? ເປັນແນວໃດ? ບໍ່ມີເກີບ. ທຸກຄົນ ເອົາ ດຽວຄລິບໜ້າເນາະ ມື້ໜ້າຊື້ເກີບມາໃຫ້ເພິ່ນ. ໂອ້ຍ ຍຸງເນາະ ຍຸງທຸກຄົນເອີຍ. ເຂົ້າປ່າກະບໍ່ໄກປານໃດເນາະ ນ້ອງເພິ່ນພາມາເອົາຟືນທີ່ພໍ່ແມ່ເພິ່ນຕັດໄວ້ ເພື່ອແບ່ງເບົາພາລະຫັ້ນນະທຸກຄົນ. ພໍ່ແມ່ກໍໄປເຮັດວຽກກໍເມື່ອຍແລ້ວ ມື້ແລງກໍໜຶ້ງເຂົ້າເດ້ເຈົ້າເນາະ. ໜຶ້ງເຂົ້າຕັກນ້ຳອີກ. ອັນນີ້ແຫຼະແບບວ່າ ບ່າວເລ່ກໍມາແບບຖ່າຍຫັ້ນນະ ແບບຊີວິດຂອງນ້ອງເພິ່ນ. ເມື່ອຍບໍ່ເຮັດວຽກ? ເມື່ອຍເນາະ. ເພິ່ນພາມາເອົາຟືນນີ້ທຸກຄົນ ຟືນທີ່ພໍ່ແມ່ເພິ່ນຫັ້ນຕັດໄວ້ມື້ນັ້ນນະ ເພາະວ່າທາງບ້ານກໍເປັນລະດູຝົນແລ້ວ ຢ້ານວ່າມັນຖືກຝົນຫຼາຍ ມັນດັງບໍ່ລຸກ. ສູ້ຊີວິດເດ້. ບ່າວເລ່ ໂຕນີ້ບ່າວເລ່ຊິແບກເນາະ ຊິໃຫ້ນ້ອງເພິ່ນແບກສ່ຳນີ້ ສ່ຳນີ້ໄດ້ບໍ່? ໄດ້ບໍ່ສ່ຳນີ້? ໄດ້. ຍຸງ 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 ຍຸງກິນແຂນເຈົ້າ. ຍຸງຫຼາຍທຸກຄົນ. ແບກຊ່ອຍເພິ່ນເນາະ ອີ່ຕົນນ້ອງເພິ່ນ ກະຊິແລ້ວ ບໍ່ແມ່ນແນວງ່າຍເດ້ນີ້. ພໍ່ແມ່ເພິ່ນກໍໄປຮັບຈ້າງເນາະ ເຮັດວຽກ. ເພິ່ນກະແບບວ່າ ອີກຢ່າງກະບໍ່ໄດ້ຮຽນເນາະ. ຍັງຢາກຮຽນຢູ່ບໍ່? ຍັງຢາກຮຽນຢູ່ບໍ່? ເອົາມາເບິດເລີຍ ຊິແບກຊ່ວຍເນາະ. ເສື້ອອ້າຍເອົາມາໃຫ້ມື້ນັ້ນບໍ່ທັນນຸ່ງບໍ່? ນຸ່ງແລ້ວບໍ່? ຍັງ. ຍັງບໍ່ທັນນຸ່ງ. ເອົາເຄືອມັດ. ແຕ່ນີ້ໄປຮອດເຮືອນເພິ່ນກໍປະມານຢູ່ ໄປກັບໜ້າຈະ 300 ແມັດນີ້ແຫຼະທຸກຄົນ ກະບໍ່ໄກປານໃດ. ຖ້າແບກຜູ້ດຽວສ່ຳນີ້ກະຫຼາຍເດ້ເນາະ ຫຼາຍຖ້ຽວເນາະ. ຟືນເຈົ້າສ່ຳນີ້ນີ້ ເຈົ້າໜຶ້ງເຂົ້າປະມານຈັກມື້ເນາະ? ສອງ. ສອງມື້ ສອງມື້ເບິດບໍ່? ສອງມື້ກໍເບິດສ່ຳນີ້ເນາະ. ໜັກເຕີບຢູ່ເດ້ພີ່ນ້ອງເອີຍ. ນີ້ ລອງຍໍກ່ອນ ປະມານເກືອບ 10 ກິໂລພຸ້ນແຫຼະ. ຖ້ານ້ອງເພິ່ນແບກຜູ້ດຽວສ່ຳນີ້ໜ້າຈະສອງຖ້ຽວ ກັບນີ້ອີກປະມານສາມເນາະ. ກໍຍັງມີຫຼາຍໆກອງຢູ່ທາງພຸ້ນແດ່. ເພາະວ່າຝົນມັນເລີ່ມມາແລ້ວນະທຸກຄົນ ລະດູຝົນແດ່. ເຂົ້າກິນຍັງຫຼາຍບໍ່? ຊິເບິດແລ້ວບໍ່? ເຂົ້າເພິ່ນຍັງບໍ່ຫຼາຍ. ເພື່ອຊິໄດ້ມາໃຊ້ນະທຸກຄົນ. ໂອ້ຍ ຢາກໄດ້ບໍ່? ເອົາລອງເບິ່ງ ໄດ້ບໍ່? ຖືສ່ຳນີ້ໄດ້ບໍ່? ໄດ້. ໂອເຄເນາະ ໄປທຸກຄົນ ເຮົາຊິຍ່າງເມືອໄວ້ຟືນເພິ່ນເນາະ. ມື້ນີ້ກະມາຫານ້ອງແຕ່ບໍ່ພໍ້ພໍ່ແມ່ ມື້ໜ້າບາງທີອາດພໍ່ແມ່ເພິ່ນນີ້ຊິຢູ່ ເຮົາຈັ່ງຊິໄດ້ສຳພາດພໍ່ແມ່ນຳເນາະ ວ່າໄປເຮັດງານນີ້ໄດ້ວັນລະເທົ່າໃດ ງານຫຍັງແດ່ເນາະ. ກະໜ້າເຫັນໃຈຢູ່ ຄືນ້ອງເພິ່ນແຫຼະ ຈັກໜ້ອຍກະຄ່ຳແລ້ວນີ້ ໜຶ້ງເຂົ້າມືດໆ ກຽມໄຕ່ໂຄມ ໄຕ່ໂຄມບໍ່? ໄປ ຢືນດົນແລ້ວທຸກຄົນ ຊ່ອຍໆກັນໄປເນາະ ເລັກນ້ອຍ. ຕົນເດ້ທຸກຄົນ ບໍ່ໄດ້ເຂົ້າໄປໃນເມືອງເນາະ ຊື້ເກີບ. ເອົາ ຄ່ອຍຍ່າງ ຄ່ອຍຍ່າງ ລະວັງໜາມເດີ. ເອົາໂຕນີ້ແຫຼະ ຖ້າເພິ່ນແບກຜູ້ດຽວນີ້ ຫຼາຍຖ້ຽວເລີຍພີ່ນ້ອງ ໜັກເດ້ນີ້. ໄປ ຄ່ອຍໆຍ່າງເດີ. ໜັກບໍ່? ໜັກປົງເດີ. ຊີວິດພີ່ນ້ອງເອີຍ ແນວໃດກະສູ້ໆ. ນ້ອງເພິ່ນວ່າເມື່ອຍແລ້ວ ພັກຫາຍໃຈກ່ອນ. ເມື່ອຍບໍ່? ເມື່ອຍ. ພັກຫາຍໃຈກ່ອນເນາະ ເມື່ອຍທຸກຄົນ. ນີ້ແຫຼະຟືນ ສ່ຳນີ້ນີ້ ດັງໄດ້ບໍ່? ສາມມື້ເນາະ ໄດ້ບໍ່? ໄດ້. ໄດ້ຢູ່ເນາະ. ສູ້ໆເດີ ອ້າຍກໍບໍ່ມີແນວຊິໃຫ້ເນາະ ມີແຕ່ໃຫ້ກຳລັງໃຈນ້ອງສູ້ໆ. ບາງທີວ່າເຮົາມີບຸນ ເຮົາອາດຊິ ຊີວິດຊິດີຂຶ້ນກວ່າເກົ່າໜ້ອຍໜຶ່ງກໍມີເນາະພີ່ນ້ອງເນາະ. ຄົນເຮົາກໍເວົ້າບໍ່ໄດ້ທຸກຄົນ. ເມື່ອຍເນາະ. ຍາມກາງຄືນເປັນແນວໃດ? ຍຸງຂົບຄັນແລ້ວເນາະ. ຄັນພີ່ນ້ອງ ເມື່ອຍ ນັ່ງເຫງົາຢູ່ເພິ່ນກະ. ໄປຕໍ່ບໍ່? ໄປຕໍ່ອີກເນາະ ເຊົາເມື່ອຍແລ້ວ. ໄຄແຕ່ເບົາເລ່ຖືນ້ຳກິນ. ຈະກິນນ້ຳບໍ່? ກິນເນາະ. ຖືນ້ຳກິນມາຢູ່ທຸກຄົນ. ກິນນ້ຳກ່ອນ ແກ້ເມື່ອຍ. ດຽວຍ່າງບໍ່ຮອດເຮືອນ. ຕາອີ່ຕົນເພິ່ນອີ່ຫຼີ. ມື້ນັ້ນອ້າຍເອົາເຄື່ອງມາພໍດີບໍ່? ສ່ຳນ້ອງເຈົ້າ ນ້ອງຊາຍເຈົ້າ ບໍ່ມີຫວາ? ບໍ່ມີ. ອໍ ມີແຕ່ເຄື່ອງສ່ຳເຈົ້າແດ່ ແລ້ວກະສ່ຳພໍ່ແມ່ເນາະ. ໂດຍ. ພໍ່ແມ່ເພິ່ນເຫັນແລ້ວບໍ່ ເຄື່ອງອ້າຍເອົາມາໃຫ້? ເຫັນແລ້ວ. ອໍ ເພິ່ນໃສ່ກໍພໍດີຢູ່ເນາະ. ແມ່ນນະທຸກຄົນ ມື້ນັ້ນກໍເອົາເຄື່ອງມາໃຫ້ນ້ອງເພິ່ນແດ່ ແລ້ວກໍພໍ່ແມ່ເພິ່ນແດ່. ນ້ອງຈະໄປໃສມື້ນີ້? ໄປນຳແມ່. ອໍ ເຈົ້າຢູ່ເຮືອນຜູ້ດຽວບໍ່? ໂດຍ. ເພິ່ນຢູ່ເຮືອນນີ້ທຸກຄົນ ເພິ່ນແບບວ່າໄວ້ໜຶ້ງເຂົ້ານະ ໜຶ້ງເຂົ້າ ຕັກນ້ຳໜຶ້ງເຂົ້າ ເປົ່າໄຟ ຖ້າພໍ່ແມ່. ເຮັດກິນນີ້ຍັງບໍ່ທັນເປັນເນາະ ເປັນແດ່ບໍ່? ພໍເປັນແດ່ບໍ່ເຮັດກິນ? ເປັນແດ່. ພໍໄດ້ແດ່ເນາະ. ເຊົ້ານີ້ໄດ້ຫຍັງກິນເນາະເຈົ້າ? ກິນແຈ່ວ. ອໍ ກິນແຈ່ວ ກິນແຈ່ວເນາະ. ສູ້ໆເດີ ດຽວລອບໜ້າລອບໃນທຸກຄົນມາ ບາງທີມີຂອງຕິດໄມ້ຕິດມືມານຳເນາະ ບາງທີຊິຊື້ປາແດ່ມາໃຫ້ເພິ່ນຫັ້ນນະ ບາງທີທຸກຄົນ ຖ້າບ່າວເລັກມີງົບເນາະ. ເບິ່ງເກີບ ເກີບນີ້ແຫຼະສຳຄັນ ຊື້ເກີບອີກມາໃຫ້ເພິ່ນ. ນັ່ງຢູ່ປ່າ ໄຄແຕ່ວ່າຝົນບໍ່ຕົກມື້ນີ້ນະ ຖ້າຝົນຕົກນີ້ ຕາກແດດນີ້ຈັກອີກ 3-4 ມື້ພຸ້ນແຫຼະ ຈັ່ງຊິແຫ້ງນີ້ ພື້ນເຈົ້າເນາະ ຈັ່ງຊິໄດ້ໄປຂົນ. ຕອນນີ້ມັນກະແດດແດ່ ກະເລີຍມາຂົນໄວ້ເພື່ອສະບາຍ ດັງໄຟຫັ້ນນະ ໜຶ້ງເຂົ້າໜຶ້ງນ້ຳທຸກຄົນ. ຈັ່ງນັ້ນກະຄ່ຳແລ້ວນີ້ ກຽມບໍ່ເຫັນຮຸ່ງ. ໜຶ້ງເຂົ້າຈັກໂມງ ເຈົ້າໜຶ້ງເຂົ້າບໍ່? 4 ໂມງ. 4 ໂມງ ສ່ຳນັ້ນກະຍັງບໍ່ທັນຄ່ຳປານໃດດອກເນາະ ສ່ຳ 4 ໂມງ ພໍໄດ້ເຊົາເມື່ອຍ. ມີແຮງບໍ່? ເຕີມພະລັງ ມີແຮງເນາະ ເຕີມພະລັງທຸກຄົນ ມີແຮງໜ້ອຍໜຶ່ງ ນ້ອງເພິ່ນວ່າ ມີແຮງຍ່າງຮອດເຮືອນ. ອ້າວ ພໍ່ແມ່ພີ່ນ້ອງເອີຍ ໜ້າຊິແມ່ນເທວະດາ ຫຼືວ່າເຈົ້າຖິ່ນເຈົ້າຖານເພິ່ນ ຢາກໃຫ້ ຢາກທານ ຢາກຊ່ວຍເຫຼືອນ້ອງເນາະ ຕາມເບິ່ງ ຕາມບ່າວເລັກຄິດນີ້ນະ ມານັ່ງໃນຮົ່ມນີ້ທຸກຄົນ. ອັນນີ້ເປັນຕົ້ນລຳໄຍນະ ຫຼືວ່າຕົ້ນ ພາສາຝັ່ງໄທຫາບໍ່ຮູ້ນະ. ນີ້ພີ່ນ້ອງ ມາເຫັນເງິນຂາດ ເບິ່ງນີ້ ສັງເກດເບິ່ງ ບໍ່ຮູ້ວ່າເງິນໃຜມາຖິ້ມຢູ່ນີ້ ໃບ 1000 ກີບນະ. ນີ້ເປັນເລກທຸກຄົນ ມີເລກນີ້ ເລກຫົກໂຕ. ມື້ນີ້ວັນຄານເດີ ມື້ອື່ນວັນພຸດ ພໍດີເລກອອກເນາະ. ນີ້ ອ້າຍຊິຊື້ເດີ ຄັນອ້າຍຖືກເລກນີ້ ຖືກ ອ້າຍຊິຊື້ຮູ 5000 5000 ກະໄດ້ປະມານ 2000 ລ້ານ ພີ່ນ້ອງ ຖ້າຖືກ. ສາທຸ ຂໍບຸນຂໍຄຸນເດີ ນຳເຈົ້າທີ່ເຈົ້າຖານ ຖ້າວ່າຢາກໂຜດຖານລູກເຕົ້າ ໂຜດຖານບ່າວເລ່ ກະໂຜດຖານນ້ອງເພິ່ນ. ຖ້າອ້າຍຖືກນີ້ ກະຢາກໃຫ້ອ້າຍເຮັດຫຍັງກັບຄອບຄົວເຈົ້າ? ເຮັດເຮືອນ ຫຼືວ່າຢາກໄດ້ລົດ ຫຼືວ່າຢາກໄດ້ນ້ຳ ຫຼືວ່າຢາກໃຫ້ອ້າຍເຮັດຫຍັງ? ຢາກໄດ້ຫຍັງ? ຢາກໄດ້ນ້ຳ. ນ້ຳ. ເຮືອນບໍ່ ຢາກໄດ້ບໍ່? ຢາກ. ຢາກໄດ້ນ້ຳ ຢາກໄດ້ເຮືອນ ຢາກໄດ້ຫຍັງອີກ? ຢາກໄດ້ໄຟເນາະ. ໄດ້ສາມຢ່າງນີ້ ຊີວິດນ້ອງດີເນາະ. ແມ່ນແຫຼະພີ່ນ້ອງ ບໍ່ຕ້ອງການຫຍັງ. ໂອ້ ຍຸງຂົບແຂນເຈົ້າລະ. ຫັ້ນເດ ທາງອັນເບື້ອງນັ້ນ ທາງກ້ອງອັນໄປແລ້ວນະ ທຸກຄົນເນາະ. ກະສາທຸເດີ ໃຫ້ເຈົ້າທີ່ເຈົ້າຖານໂຜດຖານເນາະ. ເປັນເລກຫົກໂຕທຸກຄົນ ເບິ່ງເກີບຊິໃສ່ກະບໍ່ມີ ນ້ອງເພິ່ນນີ້. ສາທຸເດີ. ຖ້າບ່າວເລ່ຖືກ ບ່າວເລ່ສັນຍາວ່າຊິມາເຮັດເຮືອນໃຫ້ເຈົ້າ ເຈາະນ້ຳໃຫ້ເຈົ້າ ແລ້ວກະດຶງໄຟເຂົ້າເຮືອນເຈົ້າ. ຖ້າບ່າວເລ່ຖືກເລກຫົກໂຕນີ້ທຸກຄົນເນາະ ບ່າວເລ່ຂໍສັນຍາເນາະ ບໍ່ແມ່ນເວົ້າແຕ່ປາກເນາະ ຜ່ານຄລິບເລີຍທຸກຄົນ. ຖ້າຖືກເລກຫົກໂຕໃນເງິນໃບນີ້ເນາະ ຢູ່ໃນນີ້ພີ່ນ້ອງ ນີ້ ຢູ່ໃນໃບອັນນີ້ ກຳລັງຊິກັບແລ້ວ ກະເລີຍເຫັນກິດຂາດເບິດນີ້ ປວກກັດນະ. ສາທຸ ສາທຸນະ ສາທຸໃຫ້ຖືກເນາະ. ເອົາ ຍິ້ມໆ ຍິ້ມໆ. ມື້ອື່ນບ່າວເລ່ຊິຊື້ເນາະ ຄັນຖືກ ຖືວ່າຊິມາເຮັດຕາມຄຳເວົ້າເນາະ ສັນຍາພີ່ນ້ອງ ນຳເຈົ້າທີ່ເຈົ້າຖານ ຂໍບຸນຂໍຄຸນໃຫ້ຖືກເດີ ສາທຸ. ນີ້ແຫຼະ ຊິເກັບໄວ້ກ່ອນທຸກຄົນ ເປັນເງິນແບບ ຄືຊິໝານຢູ່ເນາະ ໃບ 1000 1000 ກີບ. ເອົາ ໄປນ້ອງ ເອົາ ຈັກໜ້ອຍຄ່ຳເຈົ້າ ບໍ່ໄດ້ໜຶ້ງເຂົ້າ. ໄປທຸກຄົນ ບາດນີ້ກຽມ ຄ່ອຍໆ ຄ່ອຍໆ ດຽວຢຽບນ້ຳ. ໄວ້ນີ້ບໍ່? ໄວ້ນີ້ແລ້ວ ເພິ່ນໄດ້ ມີແຮງແລ້ວບໍ່ ຮອດເຮືອນແລ້ວ ມີພະລັງແລ້ວເນາະ ມີແຮງໜ້ອຍໜຶ່ງ. ນີ້ເດ້ ຟືນມາກອງມ້ຽນນີ້ ເອົາເຈາະຢູ່. ຟືນນີ້ເຈົ້າຫາຜູ້ດຽວບໍ່? ແມ່ ພໍ່ແມ່ຫາແດ່ ພໍ່ແມ່ຫາແດ່ ຫຼານຫາແດ່. ອໍ ນ້ອງຫານຳເນາະ. ເຮືອນເພິ່ນກໍພຸ້ນ ຊິງອຍແຫຼະ ເບິ່ງເສົາເຊໆໄປແຫຼະ ເຊເບື້ອງພີ້ເບິດເລີຍພີ່ນ້ອງ. ເອົາ ຈະໄດ້ກະສູ້ໆເດີ. ເອົາເນາະທຸກຄົນ ຖ້າວ່າທຸກຄົນໄດ້ຕິດຕາມຮັບຊົມເບິ່ງຄລິບເນາະ ທາງຝັ່ງໄທ ທາງສະຫະລັດ ຫຼືທາງແຄນາດາ ທີ່ເປັນ FC ບ່າວເລ່ເນາະ ຕິດຕາມມາໂດຍຕະຫຼອດ ກະຖ້າ FC ມີຈິດໃຈເອື້ອເຟື້ອເຜື່ອແຜ່ເນາະ ຢາກສ້າງບຸນ ຢາກຊ່ວຍເຫຼືອເນາະ ນ້ອງເພິ່ນກະສາມາດຕິດຕໍ່ໄດ້ເດີ. ບ່າວເລ່ຊິຖິ້ມເຟສບຸກໄວ້ ແລ້ວກະລາຍເນາະ ວັອດແອັບ ຕິດຕໍ່ໄດ້ເນາະ ຢາກໃຫ້ຊ່ວຍເຫຼືອຫຍັງແດ່ເພີ່ມເຕີມຫັ້ນນະ. ບ່າວເລ່ກະບໍ່ມີແນວຊິມາໃຫ້ເນາະ ກະເລີຍໄດ້ແຕ່ຖ່າຍຄລິບໃຫ້ພີ່ໆນ້ອງໆເບິ່ງເນາະ. ເອົາ ແລ້ວກະໄວ້ພໍ້ກັນຄລິບໜ້າເດີ. ສຳລັບຄລິບນີ້ສະບາຍດີ ສະບາຍດີ ສະບາຍດີ.